ສະບາຍດີ ບີ ໄກ່ທອງ ດວງຈັນດາ ເຈົ້າຂອງແບຣນ Hair Piece Rapunzel ແລ້ວກະວິກຜົມ ບີ Hot Hair. ບີເຊື່ອສະເໝີວ່າຜູ້ຍິງທຸກຄົນມີຄວາມງາມຢູ່ໃນໂຕ, ບໍ່ວ່າຈະເປັນຮູບຮ່າງໜ້າຕາແບບໃດ ຫຼືວ່າຜິວພັນແບບໃດ ກໍສາມາດມີຄວາມງາມທີ່ວ່າເປັນເອກະລັກໄດ້. ສິ່ງທີ່ວ່າເຮັດໃຫ້ບີເຊື່ອແບບນັ້ນກໍຄື ບີເຄີຍເຫັນຜູ້ຍິງທີ່ວ່າງາມໆ ແຕ່ວ່າວ່າງເປົ່າ, ໝາຍຄວາມວ່າລາວບໍ່ມີຄວາມສາມາດຫຍັງ. ໃນຕອນນັ້ນກໍເຫັນວ່າ ລາວກໍງາມ, ແຕ່ວ່າຫຼັງຈາກທີ່ວ່າບີກັບມາເຮືອນແລ້ວ ບີກໍບໍ່ໄດ້ຮູ້ສຶກວ່າຈົດຈຳ ຫຼືວ່າອີ່ຫຍັງ. ແຕ່ກັບອີກຜູ້ຍິງຄົນໜຶ່ງທີ່ວ່າຮູ້ສຶກແບບວ່າທຳມະດາ ທຳມະດາ ແຕ່ວ່າມີຄວາມສາມາດ ເກັ່ງ ແລ້ວກະບວກກັບກິລິຍາທີ່ວ່າສຸພາບເນາະ, ມັນເຮັດໃຫ້ບີຮູ້ສຶກວ່າຜູ້ຍິງຄົນນັ້ນແບບໂຄດງາມ ແລ້ວກະມີສະເໜ່ ແລ້ວກະໜ້າຈົດຈຳ, ຈົນທຸກວັນນີ້ບີກໍຍັງຈົດຈຳຜູ້ຍິງຄົນນັ້ນຢູ່. ແລະສິ່ງນີ້ແຫຼະເຮັດໃຫ້ບີຮູ້ວ່າ ຜູ້ຍິງທີ່ວ່າງາມແທ້ໆ ບໍ່ໄດ້ງາມແຕ່ພາຍນອກ, ແຕ່ວ່າເປັນຄວາມງາມພາຍໃນ. ຄວາມງາມໂຕນີ້ແຫຼະຈະເປັນຄວາມງາມທີ່ວ່າມີສະເໜ່ຖາວອນ ແລ້ວກະສົ່ງຜົນໃຫ້ຄວາມງາມພາຍນອກງາມອອກມາແບບບໍ່ຮູ້ໂຕ. ມີເທື່ອໜຶ່ງເນາະ ບີເຈີກັບບີເອງ, ບີເຄີຍຊ່ອຍຜູ້ປະສົບໄພນ້ຳຖ້ວມທີ່ວ່າຢູ່ໃນເຂດຫ່າງໄກສອກຫຼີກເນາະ. ຊ່ວງນັ້ນແບບບີພະຍາຍາມຊ່ອຍເຂົາໃຫ້ມັນໄດ້ຫຼາຍທີ່ສຸດ ເພາະວ່າມີບາງຄົນກໍຈະບໍ່ທັນໄດ້ກິນເຂົ້າ 2-3 ວັນ, ເພາະສະນັ້ນເຮົາກໍເລີຍແບບຕ້ອງຟ້າວ ຟ້າວ ຟ້າວ ເພື່ອລະດົມທຶນບໍລິຈາກ. ແຕ່ວ່າໃນຂະນະນັ້ນບີກໍບໍ່ໄດ້ສົນ ໂດຍບໍ່ໄດ້ເບິ່ງແບບຄວາມງາມຂອງຕົວເອງ, ບໍ່ໄດ້ໂຄດໂຊມ, ຄັນຊິວ່າແລ້ວກໍໂຄດໂຊມກໍວ່າໄດ້. ແຕ່ວ່າບີກໍພະຍາຍາມໂພສຮູບ ຫຼືວ່າຖ່າຍຮູບລົງເຟສບຸກເພື່ອລະດົມທຶນ. ແຕ່ວ່າມີຫຼາຍຄອມເມັນເລີຍທີ່ວ່າຄອມເມັນມາວ່າ ແບບທັງງາມ ທັງໃຈດີ ທັງທີ່ວ່າຕອນນັ້ນເຮົາໂຄດໂຊມເລີຍ ແລ້ວກໍບໍ່ໄດ້ງາມ ແລ້ວກໍມີຮູບທີ່ວ່າງາມຫຼາຍກວ່ານັ້ນ ແຕ່ວ່າບໍ່ໄດ້ມີຄົນທີ່ວ່າຊິຄອມເມັນວ່າງາມ. ແລະຄອມເມັນທີ່ວ່າພີກສຸດກໍຄືແບບມີຄົນມາທ້ວງບີວ່າ ໂອ້ຍ ເອື້ອຍບີ ແບບຂະຍ້ອນລາວສິວຂຶ້ນ ລາວຍັງງາມ ຈັ່ງຊີ້ນະ. ແຕ່ວ່າເຮົາກໍເລີຍແບບໃນໃຈກໍຄິດແບບຢາກຫົວແດ່ ແລ້ວກໍຄິດໃນໃຈອີກບາດໜຶ່ງກໍຄື ບີຄິດວ່າ ຖ້າວ່າເຮົາເຮັດຄວາມດີ ຫຼືວ່າເຮົາງາມໂດຍພາຍໃນ ທຸກຄົນຈະມອງຜ່ານຮູບຮ່າງພາຍນອກ ແລ້ວກະລັກສະນະຮູບຮ່າງພາຍນອກທຸກຢ່າງຂອງເຮົາເລີຍ ແລ້ວກະເຫັນເຖິງຄວາມງາມພາຍໃນຂອງເຮົາຢ່າງແທ້ຈິງ. ສຳລັບຮູບຮ່າງພາຍນອກເນາະ ເຮົາກໍຍັງສາມາດສັນຍະກຳໄດ້ ຫຼືວ່າສາມາດເຮັດອີ່ຫຍັງຕ່າງໆໄດ້ ແຕ່ວ່າຄວາມສາມາດ ຫຼືວ່າຄວາມງາມພາຍໃນ ເຮົາຕ້ອງເປັນຄົນພັດທະນາມັນເອງ ແລະບີເຊື່ອວ່າບໍ່ເໜືອບ່າກວ່າແຮງຂອງຜູ້ຍິງທຸກຄົນເນາະ. ແລະແນ່ນອນເນາະ ຖ້າວ່າເຮົາຢາກໃຫ້ມັນສົມບູນຂຶ້ນ ເຮົາກໍຕ້ອງອາດຈະໄດ້ເພີ່ມເລື່ອງບຸກຄະລິກພາຍນອກເນາະ ເລື່ອງການແຕ່ງໂຕ, ແຕ່ວ່າກໍບໍ່ໄດ້ໝາຍຄວາມວ່າເຮົາຕ້ອງແຕ່ງໂຕຢູ່ຕະຫຼອດເວລາ, ແຕ່ວ່າເຮົາກໍຄວນພະຍາຍາມແຕ່ງໂຕໃຫ້ມັນເໝາະສົມກັບກາລະໂອກາດ ຫຼືວ່າກາລະເທສະ. ແລະແບຣນ Rapunzel ຂອງເຮົາເນາະ ຢາກຊ່ອຍເປັນສ່ວນໜຶ່ງຂອງຜູ້ຍິງ ເພື່ອວ່າເຮັດໃຫ້ຜູ້ຍິງມີຄວາມໝັ້ນໃຈຍິ່ງຂຶ້ນເນາະ ທາງດ້ານຊົງຜົມເນາະ ເພາະວ່າຊົງຜົມກໍເປັນສິ່ງໜຶ່ງທີ່ວ່າເຮັດໃຫ້ຜູ້ຍິງມີຄວາມໝັ້ນໃຈຍິ່ງຂຶ້ນ. ສົມມຸດວ່າວັນສະບາຍໆແບບນີ້ເນາະ ບີກໍໃສ່ hairpiece ລຸ້ນ B02 ເນາະ ເປັນ hairpiece ລຸ້ນຊື່ ແລ້ວກໍລອນປາຍໜ້ອຍໜຶ່ງເນາະ ເຊິ່ງວ່າມັນຈະເຮັດໃຫ້ເຮົາຮູ້ສຶກສະບາຍໆ ແບບບໍ່ທາງການ. ແລະຖ້າວ່າເປັນມື້ທີ່ວ່າເຮົາຢາກໄປລົມວຽກ ຫຼືວ່າໄປສະເໜີງານ ໄປເຮັດວຽກຫຍັງຕ່າງໆ ໂດຍສະເພາະແມ່ນນ້ອງໆທີ່ວ່າກຳລັງຈົບມາໃໝ່ເນາະ ຕ້ອງການຢາກໄປສະໝັກງານ ເຮົາກໍໃສ່ລຸ້ນ M05 ເນາະ ເປັນ hairpiece ລຸ້ນມັດແບບຊື່ເນາະ ເຊິ່ງວ່າຈະເຮັດໃຫ້ເຮົາເບິ່ງຮູ້ສຶກຄືແບບວ່າມີຄວາມໝັ້ນໃຈຂຶ້ນ ກະຊັບກະເຊງ ແລ້ວກະໜ້າເຊື່ອຖື. ແລະສຳລັບວັນເກີດ ຫຼືວ່າງານດອງ ຫຼືວ່າງານສັງສັນຕ່າງໆເນາະ ບີກໍຈະເລືອກ hairpiece ລຸ້ນ B05 ເນາະ ເປັນແບບລຸ້ນລອນເນາະ ເຊິ່ງວ່າເຮັດໃຫ້ເຮົາງາມ ແລ້ວກະເບິ່ງສະຫງ່າຍິ່ງຂຶ້ນ. ສຳລັບ Rapunzel hairpiece ຂອງພວກເຮົາເນາະ ອາດຈະຊ່ອຍທຸກຄົນໄດ້ພຽງຮູບຮ່າງລັກສະນະພາຍນອກ ແຕ່ຄວາມງາມພາຍໃນຂອງທຸກຄົນ ຫຼືວ່າຄວາມສາມາດຂອງທຸກຄົນກໍຕ້ອງໄດ້ພັດທະນາມັນເອງ. ແຕ່ວ່າເຮົາຂໍເປັນກຳລັງໃຈໃຫ້ຜູ້ຍິງທຸກຄົນສາມາດພັດທະນາຕົວເອງ, ໃຫ້ກຽດຕົວເອງ ແລ້ວກໍຄົນອື່ນ ແລະກາຍເປັນຜູ້ຍິງທີ່ງາມ ແລ້ວກໍມີຄຸນຄ່າ.